ນຈິນນ້ອຍເດີ. ສະບາຍດີ ອັນນີ້ແມ່ນໝີນ້ອຍເດີ. ມື້ນີ້ພວກເຮົາສອງຄົນຊິມາສາທິດແວ່ນຕາຂອງແມ່ພໍ່ຕູ້ແມ່ຕູ້ເດີ. ອັນນີ້ແມ່ນແວ່ນຕາກັນຝຸ່ນກັນແດດເດີ. ດຽວເຮົາຊິໃສ່ໃຫ້ເບິ່ງເດີ. ມັນດຳໆ ຈັ່ງໃດບໍ່ຮູ້. ຈະກັນຕະຫຼາດກັນແດດ. ມັນຈະກັນແດດ ມັນສີໃຫຍ່ໆ ດຳໆ ຂອງ ເທ່ ດຳໆ ເທ່ໆ ຂອງພໍ່ຕູ້ເດີ. ເບິ່ງລວດລາຍຂອງມັນແດ່ ເບິ່ງໂມດມັນແດ່. ເບິ່ງໂມດມັນເດີ. ມີລວດລາຍ ໃຫຍ່ ມີລວດລາຍ ແລ້ວກະໃຫຍ່. ຮູ້ສຶກວ່າໃສ່ແລ້ວແໜ້ນໜາດີ. ຮູ້ສຶກວ່າໃສ່ແລ້ວແໜ້ນໜາດີ. ໂດຍ ອັນນີ້ເປັນແວ່ນຕາຂອງແມ່ຕູ້ເດີ. ອັນນີ້ຊິເປັນຂອງຮາວາຍຕິບໍ ເອົາໄວ້ໃສ່ໄປທະເລ. ຕົວນີ້ຊິເປັນສີນ້ຳຕານ ເປັນລາຍເສືອ ຊິເປັນລາຍເສືອແບບນີ້ ສີຟ້າກໍມີ ແລະ ຕົວນີ້ແມ່ນເວລາໃສ່ ຊິໃສ່ໃຫ້ເບິ່ງ. ເວລາໃສ່ໄປທະເລແລ້ວມັນເປັນສີອອກສີສົ້ມໆ ແລ້ວເບິ່ງທະເລແລ້ວມັນເປັນງາມໆ ສີນ້ຳຊາ ມັນຊິເປັນອອກສີນ້ຳຊາເດີ. ເປັນຈັ່ງໃດ ເປັນຈັ່ງໃດ ຄິດວ່າໃສ່ແລ້ວງາມ? ງາມ. ຄິດວ່າ ມື້ນີ້ ຕອນນີ້ຈິນນ້ອຍໃສ່ນີ້ງາມ ມັນເປັນພາບງາມ. ງາມບໍ່ນີ້? ຕໍ່ໄປເປັນໝີນ້ອຍ ຕໍ່ໄປແມ່ນໝີນ້ອຍ ລູກກໍແນະນຳນ້ອງຕໍ່ໂລດ. ຕໍ່ໄປແມ່ນຂອງໝີນ້ອຍ. ອັນນີ້ມັນເອົາໄວ້ໃສ່ຫຼິ້ນແຄມທະເລ ເອົາໄວ້ໃສ່ໄປທ່ຽວອີ່ຫຍັງກໍໄດ້ ແຕ່ອັນນີ້ມັນຄືກັນ ຄືຂອງມື້ກີ້ ຄືຂອງສີນ້ຳຊາ. ຕົວນີ້ຈະເປັນສີອອກຟ້າໆ ຟ້າໆ ມິ່ນໆ. ດຽວຊິໃສ່ໃຫ້ເບິ່ງ ງາມບໍ່? ໃສ່ໄປຫ້າງກໍໄດ້. ໃສ່ໄປຫ້າງກໍໄດ້. ໃສ່ໄປທ່ຽວກໍໄດ້. ໃສ່ໄປທ່ຽວກໍໄດ້ ໃສ່ໄປແຄມທະເລກໍໄດ້. ຕໍ່ໄປແມ່ນຈິດນ້ອຍໂຄເດີ. ຕົວນີ້ເປັນແວ່ນຕາສຳລັບຄົນທີ່ສາຍຕາສັ້ນເດີ ແຕ່ວ່າເດັກນ້ອຍນີ້ໃສ່ບໍ່ໄດ້ເລີຍ ມັນຊິເຈັບຕາ ແລະ ເຮັດໃຫ້ສາຍຕາສັ້ນເລີຍເດີ. ແຕ່ວ່າຖ້າເຮົາໃສ່ແບບນີ້ຫັ້ນ ຈາກສາຍຕາສັ້ນຊິເປັນສາຍຕາຍາວ ບໍ່ແມ່ນ ຈາກສາຍຕາຍາວຊິເປັນສາຍຕາສັ້ນເລີຍ ຖ້າໃຜໃສ່ນະ. ເດັກນ້ອຍບໍ່ຄວນໃສ່ເດີ. ແວ່ນຕາຕົວນີ້ຊິເປັນແວ່ນຕາຂອງຜູ້ເຖົ້າ ເຂົາເຈົ້າສາຍຕາສັ້ນ ເຂົາເຈົ້າເຖົ້າແລ້ວ ແລ້ວເຂົາເຈົ້າກໍເລີຍຕ້ອງໄດ້ໃສ່ແວ່ນຕາແບບນີ້. ເວລາມັນເປັນແບບນີ້ແລ້ວມັນຊິມົວໆເດີ ມົວໆແບບນີ້ ເບິ່ງອີ່ຫຍັງກໍບໍ່ເຫັນເລີຍ ຖ້າເດັກນ້ອຍໃສ່ເດີ. ອັນນີ້ເປັນໂຕຂອງແມ່ຕູ້ໃສ່ເຮັດວຽກ ເປັນໂຕຂອງແມ່ຕູ້ມັກໃສ່ເຮັດວຽກເລີຍ. ຕໍ່ໄປແມ່ນຂອງໝີນ້ອຍ. ໂຕນີ້ແມ່ນກັນແດດເດີ. ໂຕນີ້ມັນຊິເປັນແວ່ນສີເຫຼືອງ ເພາະວ່າມັນເປັນກັນແດດ. ດຽວຊິໃສ່ໃຫ້ເບິ່ງ. ມັນຈະຕະຫຼົກໆໜ້ອຍໜຶ່ງຕິ. ຮະ? ມັນຈະຕະຫຼົກໆໜ້ອຍໜຶ່ງ. ມັນຈະເປັນຕະຫຼົກໆໜ້ອຍໜຶ່ງ. ມັນຈະເປັນຕະຫຼົກໆໜ້ອຍໜຶ່ງ. ຕະຫຼົກບໍ່? ອັນນີ້ມັນສີໃຫຍ່ເດີ. ອັນນີ້ມັນເປັນຂອບດຳ ແລະ ໂໝ່ງແວ່ນນີ້ ສີເຫຼືອງ ສີເຫຼືອງ ແລະ ອັນນີ້ມັນເປັນຂອງພໍ່ຕູ້ເດີ. ດຽວຊິໃຫ້ເບິ່ງແວ່ນຕາທັງໝົດກ່ອນເນາະ. ຊິໃຫ້ຕວດເບິ່ງກ່ອນ ຕວດເບິ່ງກ່ອນ. ໂຕນີ້ແມ່ນໂຕທີ່ເຮົາກຳລັງຊິໂຄສະນາ. ອັນນີ້ແມ່ນແວ່ນຕາທັງໝົດທີ່ເຮົາມາບອກທຸກຄົນໃນມື້ນີ້ເນາະ ແຕ່ວ່າເຮົາຊິມາໂຄສະນາຕໍ່ເລີຍ ຊິມາບອກຕໍ່ເລີຍເນາະ. ເນາະ ໂຕນີ້ຕໍ່ເລີຍ. ໂຕນີ້ແບບຂອງທີ່ໝີນ້ອຍໂຄສະນາ ບໍ່ແມ່ນ ບອກຕອນທີໜຶ່ງເລີຍ. ຂອງໝີນ້ອຍຊິເປັນສີດຳແບບນີ້ເນາະ ແລະ ໂຕນີ້ເຮົາເປັນສີນ້ຳຊາ ເປັນສີອອກນ້ຳຊາ. ອັນນີ້ເປັນໂຕໃຫຍ່ໆເລີຍ. ອັນນີ້ເປັນຂອງອາເມລິກາ ຂອງການາດາເລີຍ. ໂຕນີ້ເວລາເຮົາໃສ່ແລ້ວມັນຊິເປັນສີນ້ຳຊາ ແລ້ວວ່າໃສ່ໄປທ່ຽວ ຫຼືວ່າໃສ່ເວລາມັນມີຂີ້ຝຸ່ນ ຂີ່ລົດໄປນະ ມີແບບຄືເຮົາຂີ່ລົດຈັກແລ້ວຂີ້ຝຸ່ນຫຼາຍ ຫຼືວ່າມີລົມພັດເຂົ້າຕາ ຫຼືວ່າແມງໄມ້ອີ່ຫຍັງເຂົ້າຕາ ເຮົາກໍສາມາດໃສ່ເປັນແບບໂຕນີ້ໄດ້ເລີຍເນາະ. ຕໍ່ໄປແມ່ນໝີນ້ອຍ. ໂຕນີ້ມັນຊິເປັນລຸ້ນເທ່ໆນິດໜຶ່ງເນາະ. ດຽວລາວຊິເຊັດກ່ອນເດີ. ດຽວລາວຊິໃສ່ໃຫ້ເບິ່ງເດີ. ເທ່ບໍ່? ເທ່ຄືຜູ້ຊາຍບໍ່? ເທ່ບໍ່? ຈະເຫຼື້ອມໆ ໂຕນີ້ມັນຈະເຫຼື້ອມໆນິດໜຶ່ງ.